ຈະມາສອນໂປຣແກຣມ Microsoft Word 2010 ເນາະ ກ່ຽວກັບການເຊັດຄ່າຂອງຟອນໃນເອກະສານເນາະ. ກໍລະນີທີສອງເນາະ ທີ່ເຮົາພິມເອກະສານແລ້ວ ແຕ່ຍັງບໍ່ທັນໄດ້ເຊັດຄ່າຂອງຟອນເນາະ. ມີຢູ່ສອງວິທີເນາະ. ວິທີທີໜຶ່ງເນາະ ເປີດ Word ຂຶ້ນມາເລີຍເນາະ ໃຫ້ມາທີ່ Home ເນາະ. ສັງເກດມັນຈະມີຢູ່ໃນສ່ວນຂອງຕົວນີ້ເນາະ. ໃຫ້ຄລິກເຂົ້າຢູ່ທີ່ແຈນີ້ເນາະ ແລ້ວຄລິກບາດໜຶ່ງເນາະ. ມັນຈະເດ້ງໜ້າຕ່າງຂອງຟອນນີ້ຂຶ້ນມາເນາະ ຈະຢູ່ໃນແຖບຂອງຟອນເນາະ. ສັງເກດເນາະ ມັນຈະເປັນຟອນສອງຟອນຢູ່ໃນສ່ວນຕົວນີ້ ເພິ່ນຮ້ອງວ່າ Complex Script ເນາະ ຟອນເນາະ. ສ່ວນເທິງນີ້ແມ່ນໃຫ້ເຮົາເລືອກເປັນຟອນເພັດຊະລາດເນາະ. ແຕ່ໃນນີ້ຂ້າພະເຈົ້າຊິໃສ່ເສດຖາກໍໄດ້ເນາະ. ໃສ່ເສດຖາ ມານີ້ໃຫ້ເປັນ Latin Text ເນາະ. ຕົວນີ້ແມ່ນຈະໃຫ້ເປັນຟອນພາສາອັງກິດ ຫຼືວ່າຕົວເລກເນາະ Times New Roman ເນາະ. ບາດນີ້ມາທີ່ສະໄຕເນາະ ສະໄຕຂອງຟອນແຕ່ລະອັນເນາະ. Regular ຄືເປັນຟອນທຳມະດາ ບໍ່ມີໂຕເຂັ້ມໂຕນອນເນາະ. ແລະມາທີ່ Italic ເນາະ Italic ຄືເປັນໂຕເນີ້ງເນາະ ໂຕເນີ້ງ. ຈາກນັ້ນມາທີ່ Bold ນີ້ເນາະ Bold ເນາະ Bold ຄືໂຕເຂັ້ມ ຫຼືວ່າໂຕໜາເນາະ. ທັງ Bold Italic ຄືໂຕເຂັ້ມ ແລ້ວກະໂຕເນີ້ງເນາະ ຢູ່ໃນນີ້. ໃຫ້ເຮົາເລືອກ Regular ເນາະ. Size ເນາະ Size ນີ້ໃຫ້ເລືອກເປັນ 12 ເນາະ. ມານີ້ກໍ Regular ຄືກັນເນາະ ມາເລືອກ Size ກໍ 12. ຈາກນັ້ນໂອເຄເລີຍເນາະ. ໃນກໍລະນີທີ່ທ່ານພິມໄປເນາະ ອັນນີ້ຄືພາສາອັງກິດເນາະ ສົມມຸດວ່າ Hello Hello ເນາະ ພິມຕົວລາວ ປ່ຽນຟອນພາສາລາວ ສະບາຍດີ ພິມພາສາອັງກິດອີກ Hello ພາສາລາວ ສະບາຍດີ. ສັງເກດເນາະ ມັນຈະມີແຕ່ສອງຟອນ ເພາະວ່າເຮົາເຊັດຄ່າຟອນໄວ້ແລ້ວເນາະ ຢູ່ໃນສ່ວນຂອງຕົວນີ້ ຈະມີແຕ່ສອງຟອນ. ຖ້າແຕ່ລະທ່ານທີ່ຢາກໃສ່ເພັດຊະລາດກໍໄດ້ເນາະ ຟອນເພັດຊະລາດກໍໄດ້ເນາະ. ສະບາຍດີ. ນີ້ຄືຟອນເພັດຊະລາດ ອັນນີ້ຄືໃສ່ເສດຖາເນາະ ອັນນີ້ໃສ່ເສດຖາ ອັນນີ້ຟອນເພັດຊະລາດ. ຖ້າຢາກເຊັດຄ່າໃນສ່ວນຂອງຕົວນີ້ເນາະ ງ່າຍໆເນາະ. ໃນກໍລະນີທີສອງເນາະ ກໍລະນີທີສອງ ທີ່ແຕ່ລະທ່ານເນາະ ຫຼືວ່ານ້ອງນັກສຶກສາເນາະ ທີ່ພິມໄປແລ້ວເນາະ ດຽວນີ້ມັນເປັນຟອນດອກຈຳປາເນາະ ເປັນຟອນດອກຈຳປາ. ຕົວພາສາອັງກິດກະເປັນຟອນດອກຈຳປາຄືກັນເນາະ ບໍ່ງາມເນາະ ແລ້ວກະໄຊມັນກະຕ່າງກັນເນາະ ໄຊພາສາອັງກິດນີ້ 11 ເນາະ ໄຊພາສາລາວ 14 ເນາະ. ສົມມຸດວ່າເຮົາມີເອກະສານຫຼາຍເທົ່າໃດເນາະ ເຮົາກໍເລືອກທັງເບິດເນາະ ເລືອກທັງເບິດ ຫຼືວ່າ Ctrl A ເນາະ ແລ້ວມາທີ່ຟອນຄືເກົ່າເນາະ ແລ້ວມາປັບຄ່າຕົວນີ້ໃຫ້ເປັນຟອນເພັດຊະລາດເນາະ. ຈາກນັ້ນເລືອກເປັນ Regular ຂະໜາດ 12 ເນາະ ແລ້ວມາທີ່ Latin Text ເນາະ ຟອນເນາະ ເປັນ Times New Roman ເນາະ ເລືອກເປັນ Regular ຂະໜາດ ຫຼືວ່າໄຊ 12 ເນາະ. ຈາກນັ້ນເນາະ ໃຫ້ເຮົາໂອເຄເລີຍເນາະ ປຶບເນາະ ສັງເກດ ຈະປ່ຽນແຕ່ສອງຟອນເລີຍເນາະ ງ່າຍໆເນາະ. ງ່າຍໆເນາະ ໃນການປ່ຽນຟໍແມັດ. ຫຼືວ່າການໃຊ້ສອງອັນນີ້ເນາະ. ເຊັດຄ່າຟອນເນາະ ເຊັດຄ່າຟອນໃຫ້ເປັນສອງຟອນ ກໍຄືຟອນພາສາລາວແມ່ນເພັດສະລາດ OT ຫຼືວ່າໄຊເສດຖາ OT ພາສາອັງກິດແມ່ນ Times New Roman ເນາະ. ພາສາອັງກິດຄືຕົວເລກແມ່ນຫຍັງຫັ້ນແຫຼະເນາະ ທີ່ເປັນພາສາ ຫຼືວ່າເປັນຕົວເລກ ໃຫ້ມັນເປັນຟອນ Times New Roman ເນາະ. ໃນກໍລະນີທີສອງ ທີ່ເຮົາພິມເອກະສານໄປແລ້ວ ມັນຈະເປັນຟອນອີ່ຫຍັງກໍຢ່າເນາະ ແລ້ວເຮົາມາເຊັດຄ່ານຳຫຼັງກໍໄດ້ເນາະ ເຊັດຄ່ານຳຫຼັງຕົວນີ້ເນາະ. ສຳລັບການເຊັດຄ່າຂອງຟອນເອກະສານ ຫຼືວ່າກໍລະນີທີ່ພິມເອກະສານແລ້ວ ແຕ່ຍັງບໍ່ທັນເຊັດຄ່າເນາະ ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.